ຳລັງເຮັດຄໍໝີ່ໄປໃສ? ຄໍໝີ່ໄປວັດ. ຄໍໝີ່ໄປວັດເນາະ. ມີຫຍັງແດ່? ໂອ້ ນີ້ຕົ້ມເລືອດ. ເອົາໃສ່ລະເກືອ. ອັນນີ້ໝີ່ເຮົາ. ເຫຼືອນ້ຳມັນບໍ່? ອັນນີ້ແມ່ຄົວເນາະ ແມ່ຄົວ. ບໍ່ ໄປເອົາໝີ່ລົງ ເຮົາກໍນ້ຳມັນເຮກໃສ່ ແລ້ວເຮົາຄ່ອຍຄົນ. ຕອນນີ້ກໍປະມານ 7 ໂມງຫຍັງເນາະ. ຮະ? ບໍ່ໄປ. ບໍ່ແນ່ໃຈ 7 ໂມງເຄິ່ງ. ຄໍໝີ່ສຸກແລ້ວ ມີຫຼາຍຫາດ ມີນຳລູກຊີ້ນ ໄປເຮັດບຸນນຳກັນ. ຕອນນີ້ເບື້ອງຫຼັງນະ ກຳລັງຊິເຮັດອັນຈືດລູກຊີ້ນ ມີກະເພາະ ຕອນນີ້ກຳລັງຂາຍ ຈືດລູກຊີ້ນກຳລັງຈືດເດີ ຢ່າລືມມາອຸດໜູນຊ່ອຍເດີ. ເຮ ມັນຖ່າຍໃຕ້ໄຟແລ້ວໄປຢູ່ຂ້າງຫຼັງໄກໆເດີ ຜົມຊິໄໝ້. ມານີ້ເນາະ ເຮົາຕ້ອງໄດ້ແຫ່ກະຖິນເນາະ ສາມຮອບເນາະ ອ້ອມສິມໃຫຍ່ ເພື່ອເປັນສິລິມົງຄຸນອີ່ຫຍັງກໍແລ້ວແຕ່ເນາະ. ຈາກນັ້ນເນາະ ເຮົາກໍຊິໄດ້ໄປຖວາຍຕົ້ນເງິນຕົ້ນຄຳ ທີ່ວ່າເຮົາແຫ່ສາມຮອບແລ້ວນະເນາະ ຢູ່ໃນສິມ. ຫຼັງຈາກນັ້ນກໍຟັງສວດມົນ ແລ້ວກະຢາດນ້ຳເນາະ ຂໍພອນຫຍັງຕ່າງໆ ຕາມຮີດຄອງປະເພນີເຮົາ ເປັນອັນວ່າຈົບພິທີ. ໄປໃສ ບາຍບາຍ. ເຈີກັນບ້ານເກີດ. ສຸດທ້າຍນີ້ກໍມາຢາດນ້ຳໃຫ້ບັນພະບຸລຸດເຮົາເນາະ ເປັນອັນວ່າຈົບພິທີ. ບັດນີ້ກໍຊິໄດ້ມາຊອກຫາກິນມາຢູ່ບ້ານໝູ່ເນາະ ໝູ່ກໍມີການຄົບງັນໜ້ອຍໜຶ່ງ ກໍເລີຍໄດ້ມາແວ່ຫາ ສຸດໆເລີຍມື້ນີ້.